ສະບາຍດີພີ່ນ້ອງເດີ ສະບາຍດີອີກເທື່ອໜຶ່ງເນາະ. ບ່າວນົງຊິໄປໃສມື້ນີ້? ໄປເບິ່ງນ້ອງແຕງ ເພິ່ນຊ່ອຍງານຍາດພີ່ນ້ອງ. ໂອ້ ຊ່ອຍງານຍາດພີ່ນ້ອງ. ເພິ່ນມີຈິດໃຈເອື້ອເຟື້ອເຜື່ອແຜ່. ໂອ້ ເພິ່ນຮູ້ຈັກຊ່ອຍໄທບ້ານນຳເນາະ. ແມ່ນ. ອັນນີ້ຄືຄົນທີ່ວ່າມີຈິດໃຈຊ່ອຍເຫຼືອກັນເນາະ. ແມ່ນ. ພໍ່ແມ່ພີ່ນ້ອງ ເພິ່ນຊ່ອຍ ຫຼືເພິ່ນແບບວ່າອາດຈະຈ້າງຢູ່ ແຕ່ອາດຈະບໍ່ຫຼາຍຫັ້ນນະ. ອໍ ພໍເຮັດໄດ້ເລີຍຊ່ອຍ ເລີຍໄປຊ່ອຍກັນ. ແມ່ນ. ຂາດນ້ຳຈິດນ້ຳໃຈປະມານນີ້. ປະມານຖືກທາງ. ເຫັນບໍ່? ໄປນີ້ບໍ່ ຫຼືໄປພີ້? ບ່າວນົງແລ້ວພາໄປ ພີ່ນ້ອງ. ເຮົາກໍຍັງບໍ່ທັນໄດ້ເຄີຍເຂົ້າມາຈັກເທື່ອເດ້. ບ່າວນົງເຂົ້າມາຢູ່ບໍ່? ບໍ່. ເຈົ້າກໍຈະມີຮູ້ ກໍຊິຢຽບນ້ຳຢຽບນີ້ໄປນີ້ແຫຼະພີ່ນ້ອງ. ຢຽບນ້ຳບໍ່ວ່າ ຢຽບລະເບີດ. ລະເບີດນີ້ຈົບເລີຍ. ກໍຊິຢູ່ຕາມປ່າຕາມດົງນີ້ແຫຼະ ຊາວບ້ານ. ໄປ ດຽວໄປເບິ່ງຮອດພຸ້ນແຫຼະ ຊິຖ່າຍໃຫ້ເບິ່ງ. ງົວໂຕນີ້ໂຊກດີຂອງລາວເລີຍນີ້ ແຕ່ວ່າປີນີ້ຂ້ອຍເໝົາຜູ້ດຽວເລີຍ. ໂອ້ ເພິ່ນເຮັດເຮືອນເຜືອກ ເຮັດຮັງເຜືອກບໍ່ ຫຼືເຮັດອັນບ່ອນຢູ່ແລ້ວນີ້ເນາະ. ເພິ່ນເຮັດຄັກອີ່ຫຼີເດ້ທຸກຄົນ. ໂອ້ ງາມເລີຍຫຼັງນີ້. ກວ້າງ ສູງພ້ອມ. ທັງກວ້າງທັງສູງ ສະອາດ. ແລ້ວກໍເຮືອນພໍ່ເພິ່ນກໍເຮັດເຮືອນ ແລະ ຖຽງນາ. ເຮືອນບໍ່? ເຮັດເຮືອນ. ສວຍ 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 ສວຍງາມ. ກຳລັງເຮັດບັນໄດເພິ່ນເດີ ຂ້າຈະປີນຂຶ້ນປີນລົງໃນຫ້ວຍ ໃສ່ລົງຫຳເຕີບເດ້. ເພິ່ນຈະປູກຕົ້ນໄຜ່ນຳ. ຊ່າງແປງຈັກບໍ່ຫັ້ນ? ທາງເພິ່ນເປັນຊ່າງແປງຈັກ ວ່າຢູ່ ສະຕາດແປັບດຽວເອົາແລ້ວຄື. ໂອ້ໂຫ ຂວານເພິ່ນນີ້ກໍຄັກເດ້ນີ້ ລະບົບອັນໄມ້ຄໍເລີຍນະ. ບໍ່ມີຫຼຸດເນາະ. ບໍ່ມີຫຼຸດ ຫັກແຕກເລີຍນະນີ້. ສັບແຮງ. ສັບແຮງແຕກເລີຍ. ທາງພໍ່ໃຫຍ່ເພິ່ນກຳລັງເຮັດຫົວຄັນໄດ ຊິໄຕ່ຂຶ້ນເຮືອນພຸ້ນແລ້ວພຸ້ນນະ ສະດວກສະບາຍ ລ້ຽງງົວລ້ຽງຄວາຍ. ເຈົ້າກໍນອນປະຈຳຢູ່ພີ້ເລີຍບໍ່ ພໍ່ລຸງ? ໂອ້ ເຈົ້າຄົນບ້ານກະລາງນີ້ເລີຍ? ກະລາງເໜືອ. ກະລາງເໜືອທຸກຄົນ. ເພິ່ນກໍນອນປະຈຳຢູ່ພີ້. ໂຕນີ້ເຮັດໃຫ້ລູກຊາຍບໍ່? ເຮັດໃຫ້ລູກຊາຍ. ໂອ້ ຜູ້ທີໜຶ່ງນີ້ລູກຊາຍເຈົ້າ? ໂອ້ ໂອ້ ງາມເລີຍທຸກຄົນ ຊົງນີ້ນີ້. ຄືມັນຫຼາຍຄົນແລ້ວກໍແບ່ງກັນຢູ່. ຢູ່ ກັນຫຼາຍມັນກໍເວົ້ານັ້ນອັນນີ້. ແມ່ນແຫຼະ. ອັນນີ້ຄືເພິ່ນຊິອອກເຮືອນຕ່າງແລ້ວວ່າຊັ້ນເນາະ. ອັນນີ້ໝົດງົບຫຼາຍບໍ່ພໍ່ລຸງນີ້? ຫຼາຍເຕີບ. ແຕ່ວ່າໄມ້ນີ້ຊື້ບໍ່ ໄມ້ກະ? ໄມ້ຊື້ເອົາ ມັນມີໄມ້. ໂອ້ ຊື້ເປັນຕົ້ນເອົາ. ຊື້ເປັນຕົ້ນແລ້ວມາຊອຍ. ຈາກພານ. ໂອ້ ໂຕ ຄືຊິໝົດຫຼາຍ FC ເອີຍນີ້. ໝົດຫຼາຍນະ. ຄືຈະໄດ້ ເຮືອນຂອງພໍ່ລຸງເພິ່ນນີ້ບໍ່? ແມ່ນ. ເພິ່ນວ່າອັນໝົດງົບໄປຫຼາຍເຕີບຢູ່ເດ້ເພິ່ນວ່າ. ຮອດບໍ່ 10 ລ້ານພໍ່ລຸງ? ປານນັ້ນແຫຼະ. ປະມານນັ້ນແຫຼະເນາະ. ໄລ່ເຖິງຊື້ແນວ ເຮົາບອກຕາປູເພິ່ນຄົບໝົດ. ຈ້າງສ້າງອີກ. ເງິນເຈົ້າຂອງຫາເອງພ້ອມ. ບໍ່ມີລູກມີຫຼານໄປກຸງເທບບໍ່? ບໍ່ ມີແຕ່ງົວນີ້ແຫຼະ ຂາຍງົວ. ມີແຕ່ຂາຍງົວຢ່າງດຽວເນາະ. ຂາຍງົວຂອງເຈົ້າຂອງນີ້ແຫຼະເນາະ. ເພິ່ນວ່າມີແຕ່ຂາຍງົວເດີພໍ່ລຸງວ່າ ງົວ. ເປັນປ້າກັນເນາະກັບນ້ອງແຕງ. ກໍໄຜ່ເຫັນບໍ່ ເພິ່ນປູກ. ໂອ້ ໂອ້ ເພິ່ນນີ້ກໍປູກ ບໍ່ວ່າຈະເປັນອັນໝາກໄມ້ໝາກຕໍ ເພິ່ນກໍມັກປູກຄືກັນນະ ພໍ່ລຸງ ພຸ້ນ. ນີ້ ເບິ່ງດູພີ່ນ້ອງ ເພິ່ນເຮັດໄປເລີຍບາດນີ້. ໂອ້ ເພິ່ນເອົານ້ຳໃຫ້ໂງ່ເນາະ. ຕົ້ນເກີອີ່ຫຍັງແດ່ນີ້? ຫຳບໍ່? ໂອ້ ເພິ່ນເກືອຫຳທຸກຄົນ. ເອົາຫຳເກືອຄືກັນ. ຫຼາຍ ມັນຜີເນາະ ງົວເນາະ. ເຫັນບໍ່? ໂອ້ ອັນນີ້ບໍ່ເຈົ້າຂອງງົວ. ເຈົ້າຂອງງົວເພິ່ນນະ. ເອົາແລ້ວ ລູກຜູ້ໃດອັນນີ້? ຄືຄຸ້ນໆແທ້. ແມ່ນຢູ່ບໍ່ຮະ? ເຮັດງົວຊ່ອຍເພິ່ນບໍ່? ລ້ຽງງົວຊ່ອຍບ່າວ. ງົວເພິ່ນກະຕຸ້ຍຄັກນະ ບ່າວນົງ. ຕຸ້ຍຄັກອີ່ຫຼີ. ແມ່ນ. ໂອ້ ເກືອຫ້ຳເນາະ. ເກືອຫ້ຳ ເອົານ້ຳໃສ່. ໂຕນີ້ງາມ ໂຕນີ້ງາມ. ເຮັດອຶ້ງລຶ້ງຢູ່ນະ. ຄັນຂາຍນີ້ເທົ່າໃດ? ບໍ່ຂາຍບໍ່? ບໍ່ວ່າລ້ຽງບໍ່ຂາຍ. ເອົາໄວ້ລ້ຽງເອງໂຕແມ່. ໂຕແມ່ບໍ່ນີ້? ງາມເດ້ ກິນຫ້ຳກັບນ້ຳ ສະເພາະແລ້ວຈັ່ງຕຸ້ຍຈັ່ງພີເນາະ. ແມ່ນ ມັນກິນນ້ຳໄດ້. ເລີ່ມຊິເປັນຄືໝູແລ້ວງົວ. ເລີ່ມກິນຫ້ຳແລ້ວເນາະ. ເລີ່ມກິນຫ້ຳແລ້ວທຸກຄົນເອີຍ ເພາະວ່າອັນ ໂງ່ນີ້ຫັ້ນ ເຫັນຫຼາຍໆຄົນທີ່ເຂົາລ້ຽງອັນ ແບບເຂົາເອີ້ນວ່າໃດກໍ ງົວພັນນັ້ນນະທຸກຄົນ ງົວທີ່ເຂົາຖອມໄວ້ນະ ງົວເຖິກນະ ເຂົາກໍເອົາຫ້ຳໃຫ້ມັນກິນ ແລະເຮັດໃຫ້ມັນຕຸ້ຍ ຫຼາຍໆຄົນກໍເວົ້າແບບຊີ້ນະ. ກະລອງເບິ່ງ ກະຕຸ້ຍອີ່ຫຼີເດ້ລະທຸກຄົນ ເພາະວ່າມັນໄດ້ກິນນ້ຳຕະຫຼອດເນາະ. ເອົາ ນີ້ ອັນນີ້ຈະເປັນສວນຜັກເພິ່ນນີ້ນະ. ໂອ້ຍ ຄັກຫຼາຍວິຖີຊີວິດເນາະ ຊາວບ້ານເຮົາ ບໍ່ວ່າຈະເປັນການປູກຜັກບໍ ການລ້ຽງເປັດລ້ຽງໄກ່ເນາະ. ຄັກຫຼາຍເນາະ. ນີ້ ລ້ຽງເປັດລ້ຽງໄກ່ເນາະ. ຕົວນັ້ນບໍ່ຮູ້ວ່າທາງໄປໃສແລ້ວ ໜ້າຈະໄປໂຄກໄປປ່າ. ພຸ້ນ ບ່າວເພິ່ນກໍຢູ່ເທິງພຸ້ນໄດ໋. ເພິ່ນວ່າແປງຈັກກ່ອນ ເພິ່ນວ່າ. ໂອ້ ເພິ່ນແປງຈັກກໍເປັນ. ເຮັດບັນໄດຊົ່ວຄາວເນາະ. ໄປຕິດມາຈະຕ້ອງບລິບ ຢາກແຂ່ງລົດນີ້ເນາະ ຄືເກົ່າ. ບ່າວນົງມີຂຶ້ນລອງເບິ່ງບໍ່? ໂອ້ ເພິ່ນຍັງບໍ່ທັນແລ້ວ. ໂອ້ຍ ໄປຈັກ ຍອມແລ້ວ. ຊ່າງຍອມແລ້ວບໍ່? ໄປພຸ້ນແລ້ວ ປັນຫານພຸ້ນແຫຼະ. ອັນນີ້ກໍບໍ່ໄດ້ນີ້ ຫຼືວ່າເພິ່ນໄປ ໄປຈັກ ແຕ່ຜູ້ນີ້ຍອມໝົດແລ້ວ ໄປຊື້ເຄື່ອງນີ້ຈ້ະ. ຄືທາງລຸງເພິ່ນນັ້ນ ທາງຈັກມັນຄືຍອມເພິ່ນນະ. ເພາະວ່ານ້ອງແຕງເປັນຜູ້ດຽວນະ. ເພາະເຈົ້າຂອງເຄື່ອງເນາະ. ແມ່ນແຫຼະ ເຈົ້າຂອງເຄື່ອງກໍຈັດການເລີຍນະ. ມາແປງແລ້ວບໍ່? ໃສ່ສະເກລໂບກເນາະ ເຫັນແຕ່ລະເທື່ອນີ້. ເອົາ ລຸ ຈັດການເລີຍ. ມັນຫາດບໍ່ ບ່າວແຕງ? ໂອ້ ສະບາຍດີ. ໂດຍ ສະບາຍດີ ສະບາຍດີ ຕອນ ຕອນເຊົ້າບໍ່? ເຊົ້າຄືຊິທ່ຽງກັນເລີຍ. ໄປ ເອົາມາແປງ ໄປ ເພິ່ນຊິມາແປງເຄື່ອງບັດນີ້ຫັ້ນ. ໂອເຄ ເຮົາກໍຊິໄດ້ອຳລາພາຈາກ ສະອອນງົວເພິ່ນກິນຫ້ຳເລີຍ. ອັນນີ້ຈະເປັນອັນກໍໄຜ່ເພິ່ນເດ້ທຸກຄົນ. ນີ້ ເລີ່ມຊິເປັນໝູແລ້ວງົວ. ປະຕຸ້ຍ ໄປ ເຮົາກະ ໄປ ຫຼາຍປະເພດບໍ່? ກິນຫ້ຳກໍໄດ້ ກິນເຟືອງກໍໄດ້. ເບິ່ງເຟືອງເພິ່ນກ່ອນພີ່ນ້ອງ. ໄປ ບ່າວແຕງເພິ່ນຊິມາອັນແປງເຄື່ອງກ່ອນພີ່ນ້ອງເອີຍ. ເພິ່ນວ່າອັນເຄື່ອງຈັກເພິ່ນເສຍ ເຄື່ອງຈັກເພິ່ນເສຍແລ້ວເພິ່ນຊິມາແປງ. ໂອ້ ເພິ່ນຖືເກີບໂບກຕະຫຼອດເພິ່ນວ່າ ບ່າວນົງວ່າ ເຫັນແຕ່ເພິ່ນຖືເກີບໂບກ ບ່າວບັ້ງກໍໄມ່ໄດ້ຄ່ອຍສັງເກດແລ້ວມາຫາເພິ່ນ. ກໍຊິແບບວ່າຢ້ານຢຽບນ້ຳຢຽບອັນນີ້ແຫຼະເນາະ. ໂອ້ ເວລາຕັດຈັກນີ້ກໍຕ້ອງອັນເຊບຕີ້ໄວ້ກ່ອນເນາະ. ກັນໄວ້ເພິ່ນວ່າ. ບາງທີໂສ້ມັນຂາດກໍອັນຕະລາຍເດ້ຕົວນີ້ເນາະ. ໄປທຸກຄົນ. ຄິດວ່າເກີບໂບກນີ້ໃສ່ແຕ່ຍາມຝົນບໍ່? ຍາມແລ້ງກໍເຊີ. ຍາມຮ້ອນນ້ອງແຕງເພິ່ນກໍໃສ່. ຄຸມອຸກກາບາດໄດ້ນີ້. ເຂົ້າໄປ ຕອກໃສ່ມະຂາມຢູ່ໃນອັນທີ່ມາເບິ່ງໝູກິນ. ເອີ ເກັບມະຂາມ. ເອີ ເກັບມະຂາມ ມັກແທ້ໆເດ້ ເກັບມະຂາມຂາຍພ້ອມ. ມີບໍ່ຈະລະບິດ? ມີ ມີ ມາຊິລອງເບິ່ງຈະລະບິດ. ອາ ຈັບໃຫ້ແດ່. ມື້ນີ້ຖືຄັນດຽວລົດເນາະ. ແມ່ນ ໄປນຳກັນ ປະຢັດນ້ຳມັນ. ເອີ ເອົາເລີຍ ບໍ່ຢ້ານນ້ຳມັນເບິດ. ເອີ ຖືຮອດເຂົ້າມານຳເດ້ດຽວນີ້ ເຂົ້າກໍຖື. ບໍ່ແມ່ນທຳມະດາ. ເອີ ວ່າຈະເປັນເຂົ້ານ້ຳຊ້ຳປາຖືໝົດ ຖືມາເບິດ. ຄ່ຳທ່ຽງໝ່ອງໃດກິນໝ່ອງຫັ້ນ. ເອີ ຢູ່ຍາມໃດກິນຍາມນັ້ນ. ໂອ້ ແບບນີ້ຄືວ່າ ກັບມາກິນຢູ່ເຮືອນກໍຫ້ວຍ ຄ່ານ້ຳມັນເຮົາກໍເບິດເດ້. ນີ້ ປະຢັດແດ່ນະ ເອົານີ້ ນີ້ ເອີ ມັນຫາດ. ເອີ ມັນຂາດ. ໂອ້ ມັນຂາດ ພີ່ນ້ອງເອີຍ. ນີ້ ຄືນີ້ໂລດ ມັນຂາດນະ ເນາະ. ນະກູ ຄັນມີມ້າງອັນນີ້ອອກກໍເອົາເຂົ້າບໍ່ໄດ້ອີກ. ເຂົ້າໄດ້. ໂອ້ ເຂົ້າໄດ້ເນາະ. ໃຊ້ເຊືອກມັນໄປນີ້ ປຸ້ນຢູ່ປຸ້ນ. ເອົ້າ ນີ້ຕະລະບິດນີ້ ນົດນີ້ມັນບໍ່ອອກເມື່ອກີ້ນີ້. ໂອ້ ນັ້ນແຫຼະມັນຊານ. ເອີ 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 ເອົາຕະປູ. ເຈົ້າບໍ່ໄດ້ຊື້ເຊືອກມານຳໃຜບັດນີ້? ບໍ່ ເຈົ້າເປັນ ເຈົ້າຊິໄດ້ຍ່າງແລ້ວ. ເພິ່ນມີຕະລະບິດບໍ່? ຕະລະບິດ ເອີ ໄດ້ຢູ່ຕະລະບິດນະ ສົມມຸດວ່າໃຫ້ມັນອອກເລີຍ. ມັນຍາກເດ້ ມັນບໍ່ໄດ້ອອກເລີຍ. ໂອເຄ ໂອເຄ ຕົວນັ້ນແຫຼະມັນຍາກກວ່າ. ບັດ ນີ້ ໂອ້ຍ ບັດນີ້ຫຼານມັນໝູນເລີຍບັດນີ້ເນາະ. ໂດຍ ນີ້ຕະລະບິດຈົນກ່ຽວມັນໝົດ. ເອີ ຫັນ ເອີ ໃຫ້ມັນ ເອົາຕະປູ. ເອີ ນີ້ ຄັນບ່າວນົງມີໝານີ້ຖືວ່າເພິ່ນຊິເອົາຕະປູຫັນຢູ່ຫັ້ນແລ້ວນະ. ຕອກຢູ່ຫັ້ນແຫຼະ. ເອີ ອອກເສີຍ ຮຽບຮ້ອຍແລ້ວທຸກຄົນ. ໂອເຄ ເອົາ ດຽວຊິໄປຫັນຕໍ່ເນາະບັດນີ້ເນາະ. ໂດຍ ເອີ ໄປ ເອົາ ຕັດ ໂອເຄ ໂອເຄ ເສົາ ນີ້ເສົາ ຕັດເສົາໃຫ້ເພິ່ນ. ໂດຍ ຍັງເສົາດຽວ ແລ້ວສອງເສົາເລີຍ. ເອີ ໂອເຄ ໂອເຄ ເອົາ ເອົາ ອໍ ສະບາຍດີ ສະບາຍດີ. ເອີ ສະບາຍດີ ບ່າວແຕງ ໂດຍ. ສູ້ໆເດີ. ເອີ ເອີ ບ່າວແຕງເພິ່ນໄປເຮັດວຽກກ່ອນ ພີ່ນ້ອງເອີຍ. ແມ່ນ ໄປຕໍ່ ສູ້ຕໍ່ຄືກັນທາງນີ້ກະ. ບໍ່ໄດ້ໄປບໍ່ ເຮືອນຜູ້ສາວ? ໂອ້ ຊິໄປມື້ນີ້ແຫຼະ. ອັນ ຄືມື້ນັ້ນຄືໄປກາຍ ແມ່ນບໍ່? ສະແດງວ່າແນມເຫັນຢູ່ຊັ້ນ. ໂອ້ ສະແດງວ່າບ່າວນົງລັກມາຫາເອື້ອຍພອນເດ້ນີ້ ເພິ່ນເຫັນ ເພິ່ນລັກເນາະ. ມາຢູ່ ເອີ ຊິມາຫຼິ້ນນຳເພິ່ນນັ້ນແຫຼະ. ເອົາ ສ່ຳນີ້ແຫຼະທຸກຄົນ ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງນະ. ເອົາ ສະຫວັດດີໝົດທຸກຄົນ. ເປັນຫຍັງເນາະ? ເອົາ ເປັນຫຍັງ? ເອີ ວ່າ